ເປັນຕາໜ່າຍເດ້ທຸກຄົນ. ມານາແລ້ວທຸກຄົນຈ້າເນາະ, ຫຼັງຈາກນອນບ້ານຄືນໜຶ່ງ. ກາບສະບາຍດີເດີຈ້າພີ່ນ້ອງເນາະ, ມາພົບພໍ້ກັນອີກແລ້ວກັບສາວຈິ້ວຄືເກົ່າຄືເດີມເດີພີ່ນ້ອງເອີຍ. ບໍ່ໄດ້ລົງຄລິບເບິດມື້ ມື້ນີ້ຄິດຮອດ FC ຈ່ອຍໆ ທຸກຄົນ, ເພາະວ່າສາວຈິ້ວເອົາເດັກນ້ອຍເບິດມື້ຢູ່ເຮືອນເນາະ, ບໍ່ຮູ້ວ່າຊິລົງຄລິບຫຍັງ ບໍ່ຮູ້ວ່າຊິລົງຄອນເທັນຫຍັງ ເພາະວ່າສາວຈິ້ວບໍ່ໄດ້ໄປໃສເດີທຸກຄົນນະຈ້າ. ຈັ່ງໃດກໍຫາກໍອອກມາຮອດນານີ້ແຫຼະເນາະ, ສາວປີຍັງບໍ່ທັນມາເນາະ, ສາວປີຍັງບໍ່ທັນມາໄດ໋ທຸກຄົນ. ແຕ່ວ່າອັນນັ້ນແມ່ໃຫຍ່ຄວນລາວວ່າອອກເມືອນາໂລດ ລາວວ່າລາວຊິເອົາໃຫ້ເນາະ, ຄວນລາວເອົາຖ້ານະທຸກຄົນເນາະ. ຈິ້ວກໍໄດ້ເວລາອອກມາຫາຫົດຜັກຫົດຫຍ້ານະທຸກຄົນ, ຄິດຮອດສວນຜັກເນາະ, ຄິດຮອດສວນຜັກ. ບໍ່ໄດ້ມານາມື້ໜຶ່ງກໍຄິດຮອດສວນຜັກເດີທຸກຄົນຈ້າ. ກໍໄປລົງຄລິບເບິດມື້ ມື້ນີ້ພີ່ນ້ອງປ້ອງປາຍເອີຍ, ໝາກແຕງກໍພໍເຮັດຄ້າງເລີຍນີ້. ໄປລົງຄລິບເບິດມື້ທຸກຄົນ, ຄິດຮອດ FC ຈ່ອຍໆ ເນາະ. ພໍດີຕາເວັນແດງເດນີ້ນະ, 5 ໂມງແລ້ວແຫຼະທຸກຄົນ. ສາວຈິ້ວອອກມາກະປະມານ 4 ໂມງເຄິ່ງເນາະ, ເພາະວ່າຄວນລາວເມືອບ້ານເນາະ, ລາວວ່າເມືອໂລດ ລາວວ່າລາວຊິເອົານ້ອງນາເບຍໃຫ້, ລາວກະເອົານ້ອງນາເບຍຢູ່ນຳຫັ້ນນະທຸກຄົນ. ສາວຈິ້ວກໍເລີຍໄດ້ອອກມານາ ເພາະວ່າແມ່ເພິ່ນຍັງບໍ່ມານະ, ສາວປີຍັງບໍ່ມາແຕ່ການເນາະ. ຫຍ້າເຕັມຢູ່ພີ່ນ້ອງ, ວ່າສວນຂ້ອຍກໍໄດ້ ຫຍ້າສະໝັດກະເດາະແທ້, ຫຍ້າເຕັມນານຜັກ. ຕາເວັນສ່ອງໜ້າພໍດີເດ້ນີ້ພີ່ນ້ອງ, ແດງຈຶ່ງຄຶ່ງເລີຍນີ້ເນາະ. ມື້ນີ້ກໍເຂົ້າຮົ້ວເຂົ້າສວນຄືເກົ່າເດີທຸກຄົນເນາະ, ມາຫົດຜັກຫົດຫຍ້າຄືເກົ່າຄືເດີມນັ້ນແຫຼະທຸກຄົນ, ບໍ່ມີອີ່ຫຍັງຫຼາຍເນາະ. ຢູ່ເຮືອນກໍສາວຈິ້ວເອົາເດັກນ້ອຍເບິດມື້ ບໍ່ໄດ້ເຮັດຫຍັງເນາະ, ໄລ່ຄຸບເດັກນ້ອຍເບິດມື້ນະທຸກຄົນ, ກໍບໍ່ໄດ້ຖ່າຍຮອດຄລິບ ບໍ່ໄດ້ຖ່າຍຮອດຄລິບ ເພາະວ່າບໍ່ໄດ້ໄປໃສເນາະ, ກໍເລີຍບໍ່ໄດ້ຖ່າຍຄລິບນະທຸກຄົນຈ້າ. ວັນນີ້ກໍໄດ້ເວລາອອກມານາ ແລ້ວກໍມາຖ່າຍຄລິບເຂົ້າສວນຜັກນະທຸກຄົນເນາະ, ຖ່າຍຄລິບເຂົ້າສວນຜັກ. ຫອມປ້ອມກະພໍດີຍຸບແຫຼະ ກຳລັງອອກ, ຫອມປ້ອມນ້ອຍກຳລັງອອກ. ຜັກບົ່ວກໍງາມໆ ທຸກຄົນຈ້າ. ແດດສ່ອງ ແດດແທ້ແດດວ່າ ແດດເທົ່າຄ່ຳເດ້ນີ້, ແດດເທົ່າ 6 ໂມງແລ້ວນີ້. ມາພໍດີ ພໍ່ໃໝ່ກຳລັງອັນອຸ່ນເຂົ້າເຢັນນະທຸກຄົນ, ຈັກຊິເຮັດຫຍັງກິນມື້ແລງ. ບັນຍາກາດຍາມແລງໆ ຕາເວັນກຳລັງຕົກພີ່ນ້ອງ, ມາຫາຫົດຜັກຫົດຫຍ້າຄືເກົ່າ, ຫົດຜັກຄືເກົ່າ. ນີ້ພັດບໍ່ງາມ ນານກາງ ເຮົາໃສ່ດິນໜ້ອຍໂພດ ມັນບໍ່ງາມ ມີແຕ່ຫຍ້າ ມີແຕ່ຫຍ້າຂຶ້ນພີ່ນ້ອງເອີຍ. ຫວ່ານຜັກອີ່ຕູກໍບໍ່ເຫັນອອກເຫັນຫຍັງເນາະ ເບ້ຍຜັກອີ່ຕູບໍ່ອອກພີ່ນ້ອງເອີຍ ສະບັດບໍ່ງາມ ບໍ່ອອກ ກໍໝາກແຕງ. ຫອມປ້ອມກໍແກ່ແລ້ວ ມັນກໍມີແນວໃສ່ນະ ລີຂຶ້ນມາໄວ້ ແກ່ແລ້ວເດ້. ເຊາະ ເຊາະ. ຫອມປ້ອມ ແລ້ວກໍຊິໄປລີເອົາຫອມບົວໜ້ອຍໜຶ່ງນະທຸກຄົນເນາະ ແລ້ວກໍຊິຂຶ້ນເມືອເຮັດກັບເຂົ້າກັບນ້ຳຫັ້ນນະທຸກຄົນຈ້າເນາະ. ລີເອົາຂີ້ຕາມັນນີ້ນະ. ລິໃບຜັກ ຄົນແຮ່ງລິແຮ່ງງາມໃດ໋ ຄັນເຮົາບໍ່ລິມັນບໍ່ໄດ້ງາມໃດ໋ ແຮ່ງລິແຮ່ງງາມ ລິເອົາບະອັນນີ້ມັນ ເຮົາບໍ່ໄດ້ຫຼົກຫົວກິນເດີ ເພາະວ່າເຮົາປູກຜັກເອົາຫົວນະທຸກຄົນ ລິເອົາໄວ້ ໄປໄວ້ກິນເນາະ ບາງເທື່ອມີແນວໃຊ້ລິໄປໄວ້. ໂອເຄ ພໍເນາະ ລິເອົາເນີ້ຍ ບ້ານສາວຈິວເອີ້ນວ່າຂີ້ຕາຜັກເດີທຸກຄົນ ຂີ້ຕາຜັກ ລິເອົາຫຍັງ ເອົານີ້ມັນນະ ລິເອົານີ້ເດີ ບ້ານພີ່ນ້ອງເອີ້ນວ່າຫຍັງເນາະ ນະທຸກຄົນ. ນີ້ ຜັກກໍໄດ້ແລ້ວເນາະ ບໍ່ຮູ້ວ່າຊິເຮັດກັບເຂົ້າອີ່ຫຍັງມື້ແລງທຸກຄົນ. ໂອເຄ ຈິວຊິຂໍຕົວຂຶ້ນເມືອກ່ອນທຸກຄົນ ເພາະວ່າມັນຄ່ຳແລ້ວເນາະ. ໂອເຄນະຄະທຸກຄົນຄະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຂົ້າຮົ້ວເຂົ້າສວນຄືເກົ່າທຸກຄົນ. ຈັ່ງໃດກໍຝາກກົດໄລກົດແຊແດ່ເດີພີ່ນ້ອງນະຄະ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປຈ້າ. ພົບພໍ້ກັນທີ່ໜ້າທຸກຄົນ ສະບາຍດີເດີຄ່ະ ບາຍບາຍຄ່ະ.